ກາບສະບາຍດີ ແລະ ສະຫວັດດີເໝິດສູ່ຜູ້ສູ່ຄົນເດີ. ມື້ນີ້ກໍມາພົບກັບຊ່ອງແດນເມືອງຊົນຄືເກົ່າເນາະພີ່ນ້ອງ. ມື້ນີ້ສາວແດນກໍຊິໄປເຮັດວຽກເນາະ ເຮັດວຽກນັ້ນແຫຼະພີ່ນ້ອງ ເຮັດວຽກຢູ່ເຮືອນແມ່ງອກເນາະ. ກໍຄືວ່າແມ່ງອກເພິ່ນໄດ້ເສຍແລ້ວເນາະທຸກຄົນ ເພິ່ນບໍ່ໄດ້ຢູ່ນຳແລ້ວ. ແຕ່ວ່າຕອນນີ້ເພິ່ນກຳລັງກະກຽມເນາະ ກະກຽມເຮັດຂອງກິນ ຕຽມໃສ່ຈັງຫັນ ແລ້ວກໍໃສ່ບາດໃຫ້ແມ່ງອກເນາະ ເພາະວ່າແມ່ງອກເພິ່ນກໍບໍ່ໄດ້ຢູ່ນຳລູກຫຼານແລ້ວເນາະ. ແລ້ວກໍສາວແດນກໍຊິໄປຖ່າຍບັນຍາກາດເນາະ ເກັບເປັນຄວາມຊົງຈຳເນາະ ບັນທຶກໄວ້. ເຮົາມານະ ເຮົາມາກັນຫ້າຫົກຄົນເນາະພີ່ນ້ອງ ຫຼານ ມາແຕ່ກຸງເທບ ລູກຫຼານມາຮອດເປັນທີ່ຮຽບຮ້ອຍ ເພິ່ນລະບໍ່ຢູ່ເລີຍນະທຸກຄົນ. ໄປ ເຮົາຊິເຂົ້າໄປເບິ່ງບັນຍາກາດ ກໍເລີຍວ່າຕອນນີ້ເພິ່ນກຳລັງເຮັດຫຍັງແດ່ເນາະ. ເພິ່ນກຳລັງຊອຍຊີ້ນ ກຽມເຮັດຂອງກິນໃສ່ພາຈັງຫັນເນາະພີ່ນ້ອງ. ເພິ່ນເນາະ ເພິ່ນຊ່ວຍເຂົາ. ຊອຍຊີ້ນ ແມ່ໂຕໂຢດ ຜັກກະໂດກ. ສະຫຼັດລວກຜັກເນາະທຸກຄົນ ຖ່າຍເປັນຄວາມຊົງຈຳ. ມຶງຕື່ນຈັກໂມງລະ? ຕື່ນ ມຶງຫາກະຕື່ນ ມຶງອອກມາຫາ ກູນອນ ກູຊິເວົ້າໃຫ້ຟັງແຫຼະ. ເຮັດມຸງປຸກ ກູເຮັດມຸງປຸກ 3 ໂມງຕົງ. ນອນຮຽນບໍ່? ປ້າກູນອນຜູ້ດຽວ. ກູເມື່ອຍແລ້ວ ກູເຮັດມຸງປຸກ ປຸກ 3 ໂມງຕົງ. ມຸງຫາບໍ່ໄດ້ປຸກ ໂທລະສັບຫາກູສາກໄວ້ຢູ່ກັບພື້ນຕີນພີ້ ບໍ່ແລ້ວພີ້ມາຢູ່ທາງເທິງຫົວກູ ໃຜມາຖອດໃຫ້ກູ? ມຸງຫາກໍບໍ່ໄດ້ປຸກ ກູຕື່ນມາພັດ 5 ໂມງເລີຍ. ເອ ກູວ່າ ໃສ່ບາດໃຫ້ແມ່ງອກເນາະທຸກຄົນ. ເຮັດລາບໃສ່ພາຈັງຫັນເນາະທຸກຄົນ. ເດ້ແຈ່ວ ເອີ. ຄືຍັງບໍ່ໄດ້ແກງ. ເອີ ສົດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເອົາໃຫ້ເຮົາເດີປ້ານ້ອຍ. ຈັບເອົາໂລດ. ລູກຫຼານເຮົາ ພາກັນຫຍັບເຂົ້າມາໃນພີ່ນ້ອງເນາະ ເອົາຜັກກັບກິນເນາະ ເອົາກິນເອົາຫວານກັນເນາະ ເອົາເຂົ້າ. ມື້ນີ້ເປັນມື້ວັນຈັນເນາະພີ່ນ້ອງ ໂປ່ງແມ່ງອກເປັນມື້ວັນອັງຄານ. ເອີ ຈວດໂຕນີ້ ບອກແດ່ ບອກທີລະວັດແດ່. ເອົາໄປນັ່ງເລີຍ. ໄດ້ໝົດແລ້ວ ສະຫວັດນະ. ເນາະ ມື້ອື່ນລະແຕ່ງມາຫຼາຍໆເນາະ ຈາກທີ່ພີ່ນ້ອງເຮົາມາເນາະ ໃສ່ບາດຫຼາຍບໍ່ຕິໄດ໋ ໂຕນີ້ເຫຼືອແຮ່ງດີເນາະ. ໃສ່ບາດຢາດນ້ຳເນາະ ຫຼາຍຄົນຈະດີ. ບໍ່ເປັນຫຍັງ ຄັນຫຼາຍເນາະ ຫຼາຍພີ່ຫຼາຍນ້ອງແຫຼະດີໄດ໋ເນາະ. ໄປ ຄັນບໍ່ຫຼາຍພີ່ຫຼາຍນ້ອງ ມັນກໍຊິບໍ່ດີປານໃດເດ້. ພີ່ນ້ອງເຮົາມາຫຼາຍ ລູກຫຼານຫຼາຍ ຄົນເຮົາເນາະ. ມື້ອື່ນນີ້ກໍຖືວ່າພຸ້ນແຫຼະ ທາງບ້ານເພິ່ນກໍມາອີກເນາະ ຍາດຕິພີ່ນ້ອງເພິ່ນເນາະ. ກໍຊິມາຮອດມື້ນີ້ແຫຼະ ເບິ່ງຊົງນີ້ເນາະ. ທາງທ່າໂພພຸ້ນເນາະ ທາງພະລານພຸ້ນ ກໍຊິແມ່ນແຫຼະເນາະ. ພີ່ນ້ອງເພິ່ນຫຼາຍເດ້ ອັນນີ້ລູກຫຼານເພິ່ນເນາະ. ກາບໄຫວ້ພະ ກິນສະຫງົບໃຈ. ບໍ່ມີນ້ຳມັນແລ້ວກໍຍ່າງບໍ? ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ເທມິ ອິມິນາ ສັງກາເລນະ ຕັງ ທຳມັງ ອະພິປູຊະຍາມະ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ອິມິນາ ສັງກາເລນະ ຕັງ ສັງຄັງ ອະພິປູຊະຍາມະ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະ ສີເລນະ ສຸຄະຕິງ ຍັນຕິ, ສີເລນະ ໂພຄະສຳປະທາ, ສີເລນະ ນິບພຸຕິງ ຍັນຕິ, ຕັດສະມາ ສີລັງ ວິໂສທະເຍ. ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ. ພວກຂ້ານ້ອຍທັງຫຼາຍ ໝາຍນີ້ຊື່ວ່າ ຄອບຄົວທ່ານລຳພອນ, ຄອບຄົວນາງປອກ, ຄອບຄົວນາງນ້ອຍ, ຄອບຄົວທ້າວປອງເນາະ, ຄອບຄົວທ້າວປາດ ພ້ອມຍາດຕິພີ່ນ້ອງ ພ້ອມປ້າພ້ອມລຸງ ໄດ້ມີຈິດໃຈເຫຼື້ອມໃສສັດທາ ໄດ້ນ້ອມນຳມາຍັງເຄື່ອງກິນຂອງທານ ມີປະມານຫຼາຍບໍ່ນ້ອຍ, ບໍ່ໄດ້ມີຈິດໃຈກຽດຄ້ອຍເມົາມົວ ຍໍໃສ່ຫົວທານທອດ ຈິດໃຈກ້ຽງປອດເຫຼື້ອມໃສດີ. ລະຫັນຕາທຳມາ ອາວິຕກາວິຈາລະທຳມາ ປີຕິສະຫະຄະຕາທຳມາ ສຸຂາທຳມາ ອຸເບກຂາສະຫະຄະຕາທຳມາ ທັດສະເນນະ ປະຫາຕັບພາ ທຳມາ ພາວະນາ ປະຫາຕັບພາ ທຳມາ ນິວະທັດສະເນນະ ພາວະນາຍະ ປະຫາຕັບພາ ທຳມາ ທັດສະເນນະ ປະຫາຕັບພາ ເຫຕຸກາ ທຳມາ ພາວະນາຍະ ປະຫາຕັບພາ ເຫຕຸກາ ທຳມາ ນິວະທັດສະເນນະ ພາວະນາຍະ ປະຫາຕັບພາ ເຫຕຸກາ ທຳມາ ອາຈະຍະກາ ໂອ ທຳມາ ອະປະຈະຍະກາມິໂນ ທຳມາ ນິວະຈະຍະກາມິໂນ ນາວະຈະຍະກາ ທຳມາ ເສຂາ ທຳມາ ອະເສຂາ ທຳມາ ນິວະເສຂາ ອໍ ລູກກູເຮັດປັ້ນໃຫຍ່ ບໍ່ໄດ້ຕິດອີກ ທຳມາ ມະຫັດກະຕາ ທຳມາ ອະປະມານາ ທຳມາ ປະລິດຕາລຳມະນາ ທຳມາ ມະຫັດກະຕາ ປະປະລິດຕາ ທຳມາ ນິສະຕານິຍະຕາ ທຳມາ ສຳມະຕານິຍະຕາ ທຳມາ ອະນິຍະຕາ ມາ ມະຄາລຳມະນາ ທຳມາ ມະຄະເຫຕຸກາ ທຳມາ ມະຄາທິປະຕິໂນ ທຳມາ ອຸປະນາ ທຳມາ ອະນຸປະນາ ທຳມາ ອຸປາທິໂນ ທຳ ອະດີຕາ ທຳມາ ອະນາຄະຕາ ທຳມາ ປັດຈຸບັນນາ ທຳມາ ອັດສະຕາ ພະຫິຕາ ທຳມາ ອັດສະຕາລຳມະນາ ທຳມາ ພະຫິຕາລຳມະນາ ທຳມາ ອັດສະຕາ ພະຫິຕາລຳມະນາ ທຳມາ ສານິທັດສະນະສຳປະຕິກາ ມາ ອານິທັດສະນະສຳປະຕິກາ ທຳມາ ອານິທັດສະນະສຳປະຕິກາ ພາວິສັນຕິ ຕິກາ ຈະຕຸມະຫາລາຊິກາ ເທວາ ສັດຕະມະນຸດສາ ສຸຈາຕຸມະ ເທວານັງ ສັດຕັງ ສຸຕວາ ຍາມະ ວາ ສັດຕະມະນຸດສາເວສຸ ຍາມານັງ ເທວານັງ ສັດຕັງ ສຸຕວາ ຕຸສິຕາ ເທ ສັດຕະມະນຸດສາເວສຸ ຕຸສິຕານັງ ເທວານັງ ສັດຕັງ ສຸຕວາ ນິ ພຸດທັດສາ ນະໂມຕັດສາ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສາ ສາທຸ ສາທຸ ອາໂຫ ພຸດໂທ ຂໍຄຸນພະພຸດທະເຈົ້າ ຈົ່ງລົງມາເປັນທີ່ ອາໂຫ ທຳໂມ ຂໍຄຸນພະທຳມະເຈົ້າ ຈົ່ງລົງມາເປັນທີ່ເພິ່ງຂອງເຮົາ ອາໂຫ ສັງໂຄ ພຸດທາສາຍະ ສັງຄະສະເສມະ ສາທຸ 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 ອະນຸໂມທາ ຕຽມຢາດນ້ຳເດີ ອຸທິດຕົນດວງວິນຍານ ແມ່ອອກ ແມ່ອອກຜູ້ເນາະ ໃຫ້ມາຮັບຈັບຈົງເອົາສ່ວນບຸນສ່ວນກຸສົນ ນຳຍາດຕິພີ່ນ້ອງ ຫຼືວ່າບ້ານໃກ້ເຮືອນຄຽງ ບ້ານອື່ນບ້ານໄກເນາະ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນັງ ເປຕານັງ ອຸປະກັບປະຕິ ອິດສິຕັງ ປັດຖິຕັງ ຕຸມຫັງ ຂິປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ ຕຸ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດ ພະຍາດໂລກາກໍໄວ້ຖືມາໄດ້ບາດນີ້ ໃຫ້ຢູ່ດີມີແຮງ. ສາທຸ ສາທຸ ອິມັງ ທິບພະລັງ ສະມາທິຍາມິ ຕຸຕິຍັມປິ ອິມັງ ທິບພະລັງ ສະມາທິຍາມິ ຕະຕິຍັມປິ ອິມັງ ທິບພະລັງ ສະມາທິຍາມິ ສາທຸ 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 ອະນຸໂມທາ. ຊິລ້ຽງມັນ ມືທອງຊິລ້ຽງມັນ. ຈິລໍເອົາເມືອຍັງບໍ່? ຈິລໍເດ້ ຍັງບໍ່? ຈິລໍເອົາເມືອມື້ນະ. ຈິລໍຫັ້ນບໍ່ມີ ຈິລໍຫັ້ນບໍ່ມີ ມີແຕ່ແມງຄາມ. ແມ່ງອກໄປໃສມືທອງ? ລາວຂຶ້ນສະຫວັນແລ້ວ. ມືທອງບໍ່ໄດ້ຄິດຮອດແມ່ງອກບໍ່? ມື້ອື່ນມືທອງຊິບວດບໍ່ ມືທອງ? ບໍ່. ທາງກໍຊິມາກິນຮ້ານເນາະ ເງິນອັນນັ້ນ. ເງິນເອື້ອຍພັນ ຖາມກີ່ທານນຳແມ່ງໍ ແລ້ວກະເງິນເຈ້ສາວແດນພັນໜຶ່ງ ແລ້ວກະເງິນເອື້ອຍປຸ້ມ 200 ແລ້ວກະເງິນເອື້ອຍລີ 200 ແລ້ວກະເງິນມ່ອນ 100 ໜຶ່ງ ເພິ່ນຝາກມາ ເຈ້ສາວແດນທີ່ເຮັດງານ. ນີ້ເດ້ ຊື້ໃນຫັ້ນ ໄປເລື່ອງເອົາ ເປັນໄສຢາກໃສ່ ເປັນມາເຖິງຫາ ໃຫ້ໃສ່ລະໂມງ ເຈັດສອງ ໄປແລ້ວເຂົາໃຫ້ 150,000 ແລ້ວເຂົາຫຼຸດລົງ ຫຼຸດລົງ ຫຼຸດລົງ ຈົນໄດ້ 190,000 ກໍຊິໄດ້ ແກງຢູ່ ເອົາໄປລຸງເອົາຊອງ ເຂົາກໍເອົາໜຶ່ງ ຄົນບ້ານເຈົ້າເດ້ ໄປໃກ້ໄດ້ ໂຕກະບອກ ໂຕກະບອກເອງ ໃຫ້ມັນບອກມັນເອງ ຂອງພີ່ນ້ອງມັນ. ຢ່າຈັບຄັກເດີ ຂອງຈັບ ເອົາມືໃຫ້ຈັບຄັກ ໂກງຈັບ ເອົາລະວ່າເອົາຂອງລາວ ຈັບເອົານະ ຢາກໄດ້ຂອງກູຢູ່ ຈັບແລ້ວບັດນີ້ຢາກໄດ້ ເງິນຫຼາຍ ຈັບ ຢາກໄດ້ລູກກໍໄດ້ ແລ້ວ ແລ້ວບັດນີ້ອອກມາ ຍັງບໍ່ ໂອ້ຍ ຈະແມ່ນຫອບເງິນຫອບຄຳ ບໍ່ ໄດ້ໄປກໍຈະເອົາພະຍາດພະເຍົາໄປເດີແມ່ເດີ ເອົາແຕ່ເງິນແຕ່ທອງ ສະຫວັດ ເອີຍ ໄປສະໜຸກສຸຂະ ພະຍາດພະເຍົາ. ເອ້ ກໍມາແຕ່ເຫິງແລ້ວ ບັດຫັນບັດໄດ້ໄປຈຸດ. ສາທຸ.